ອງ ຄຳພູມີເດີ. ສຳລັບມື້ນີ້ເນາະ ລິນທອງ ຄຳພູມີກໍມາຮາລອງເບເນາະ ພາທີມງານ 250 ທ່ານເໝົາລຳຍົນເລີຍເນາະ. ຄັ້ງນີ້ເປັນຄັ້ງທີສີ່ແລ້ວທີ່ເຮົາມາຫວຽດນາມກັນ ມາທ່ຽວຫວຽດນາມກັນເນາະ ກໍຄືເຮົາມາຮາລອງເບທ່ຽວນີ້ເນາະ. ແຕ່ລະເທື່ອເຮົາກໍໄປອີກທີ່ໜຶ່ງ ແຕ່ລະເທື່ອເຮົາກໍໄປອີກທີ່ໜຶ່ງ ຂອງຫວຽດນາມມີແຕ່ສະຖານທີ່ສວຍງາມເນາະ. ເວລາເຮົາມາ ເຮົາກໍຈະຈັດງານດິນເນີກັນແບບນີ້ເນາະ ກັບທີມງານຮັກແພງກັນແບບຄອບຄົວເນາະ ແລ້ວກໍມາມອບລາງວັນ ມອບຕຳແໜ່ງໃຫ້ຄົນທີ່ເຮັດວຽກດີເດັ່ນ ແລະ ຕັ້ງໃຈເນາະ. ເພາະວ່າລີມິເຕັດຂອງພວກເຮົານີ້ຈະແບບຢູ່ຍາວນານ ຍອມຮັບວ່າມີຄວາມໝັ້ນຄົງຍາວນານ ລິນທອງໝັ້ນໃຈຂະໜາດນັ້ນເລີຍເນາະ. ສະນັ້ນຊວນເຊີນ ປີໜຶ່ງເຮົາຈະມາກັນສອງເທື່ອເຖິງສາມເທື່ອເນາະ ແຕ່ລະຄັ້ງເຮົາກໍຈະມາແຕກຕ່າງກັນໄປເນາະ. Are you ready? ສະບາຍດີເນາະ, ຂ້າພະເຈົ້າຊື່ ສະຫວ່າງໄຊ ແສງປະເສີດເນາະ, ກໍເປັນອີກຜູ້ໜຶ່ງທີ່ວ່າເຂົ້າມາຮ່ວມງານຮັບສະຕາຫ້າຄັ້ງນີ້ເນາະ. ຄັ້ງນີ້ເປັນຄັ້ງທີສາມເນາະ, ນັບຕັ້ງແຕ່ຂ້າພະເຈົ້າໄດ້ເລີ່ມເຂົ້າຮ່ວມກັບທີມງານລິມິເຕັດເນາະ. ສະນັ້ນມື້ນີ້ມີຄວາມຮູ້ສຶກພາກພູມໃຈຫຼາຍ ເພາະວ່າສອງຄັ້ງຜ່ານມາແມ່ນເຮົາເຂົ້າຮ່ວມ ແຕ່ວ່າກະຍັງເປັນການຮັບສະຕາຂອງຄົນອື່ນ, ແຕ່ມື້ນີ້ທີ່ຈັດຢູ່ຮາລົງເບເນາະ ເປັນການຮັບສະຕາຂອງຂ້າພະເຈົ້າເອງ. ສະນັ້ນຂ້າພະເຈົ້າມີຄວາມຮູ້ສຶກເອີ້ນວ່າພາກພູມໃຈ ແລະກະດີໃຈທີ່ສຸດເນາະ ທີ່ໄດ້ເປັນສະຕາຫ້າ. ສະນັ້ນສຳລັບຜູ້ໃດທີ່ຍັງບໍ່ທັນໄດ້ຕັດສິນໃຈ ຫຼືຍັງລັງເລໃນການທີ່ຈະເຂົ້າມາລົງທຶນ ເຂົ້າມາຮ່ວມທຸລະກິດກັບພວກເຮົາ, ສະນັ້ນພວກເຮົາກະກາຣັນຕີໄດ້ເລີຍວ່າ ພວກທ່ານຈະບໍ່ຜິດຫວັງເນາະ ຖ້າວ່າພວກທ່ານເຂົ້າມາຮ່ວມກັບລິມິເຕັດເນາະ. ສະນັ້ນລິມິເຕັດແມ່ນເອີ້ນວ່າເປີດໂອກາດໃຫ້ນັກລົງທຶນ ໃຫ້ນັກທຸລະກິດຫຼາຍໆຄົນເນາະ ໄດ້ເຂົ້າມາທົດລອງ ໄດ້ເຂົ້າມາທຳກຳໄລ ມາເຮັດກຳໄລຢູ່ນີ້ເນາະ ທຸກມື້ລະ 1 ເປີເຊັນເນາະ. ສະນັ້ນ ສະບາຍດີເນາະ, ມື້ນີ້ກະຮູ້ສຶກດີໃຈເປັນພິເສດທີ່ວ່າໄດ້ມາຮ່ວມງານກ່ຽວກັບບໍລິສັດລິມິເຕັດ. ມື້ນີ້ຖືວ່າພາທີມງານມາຮ່ວມງານອີເວັນຂອງພວກເຮົາເຖິງ 250 ຄົນ ແລະ ນອກຈາກນັ້ນນະ ເຮົາຍັງເໝົາຍົນມາທີ່ຫວຽດນາມນີ້ເປັນຮອບທີສີ່ກັນແລ້ວ ທີ່ເຮົາມາທົວ ແລ້ວກະມາຮ່ວມສະແດງຄວາມຍິນດີກັບຜູ້ທີ່ຮັບລາງວັນ ໂດຍສະເພາະແມ່ນຮັບລາງວັນຫ້າດາວ ກ່ຽວກັບການເທຣດຂອງພວກເຮົາເນາະ. ຜູ້ໃດສົນໃຈຢາກຈະມາຮ່ວມງານກະສາມາດຕິດຕໍ່ມາໄດ້ເດີ. 3,000 ເຮັດຈັ່ງໃດ ເຮົາຈະສຳເລັດ. ເຮົາຕ້ອງມີຄວາມຄິດຄືຄົນສຳເລັດ. ຢາກໄດ້ຄວາມຄິດຄືຄົນສຳເລັດ. ເດີ ພວກເຮົາຈະໃຊ້ລິມິເຕັດເປັນເຄື່ອງມືສ້າງຄຸນຄ່າໃຫ້ຕົວເອງກັບຄອບຄົວ ມີຊີວິດດີຂຶ້ນທຸກວັນ ຕະຫຼອດໄປ. ສະບາຍດີເນາະ ຂ້າພະເຈົ້າເອງເນາະ ກະມີຄວາມຍິນດີ ແລະກະພູມໃຈເນາະ ທີ່ວ່າເປັນສ່ວນໜຶ່ງຂອງລິມິເຕັດເນາະ. ສຳລັບຂ້າພະເຈົ້າເຂົ້າມາຢູ່ລິມິເຕັດນີ້ ຖືວ່າໃຊ້ເວລາຢູ່ 1 ປີ. ພາຍໃນ 1 ປີນີ້ ຖືວ່າລິມິເຕັດຫາເງິນໃຫ້ຂ້າພະເຈົ້ານີ້ຫຼາຍພໍສົມຄວນ. ເພາະສະນັ້ນແລ້ວເນາະ ສຳລັບໂຕຂ້າພະເຈົ້າມີຄວາມໝັ້ນໃຈສູງ ແລະກະຫຼາຍເນາະ ຊິໄປຫາສິ່ງໃດ ຫຼືເຄື່ອງມືໃດ ທີ່ວ່າຈະມາຊ່ວຍເຮົາຫາເງິນແຕ່ລະມື້ ໂດຍທີ່ວ່າບໍ່ໄດ້ອອກເຫື່ອເຮແຮງເນາະ. ເພາະສະນັ້ນແລ້ວ ຂ້າພະເຈົ້າຄິດວ່າພາຍພາກໜ້າເນາະ ຫຼືອະນາຄົດກໍດີເນາະ ລິມິເຕັດຈະໄປໄກກວ່ານີ້.